ພິທີວາງສີລາລຶກ ໂຄງການກໍ່ສ້າງປະຕູໂຂງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ຕຸລາ 2025 ໂດຍການເຂົ້າຮ່ວມ ແລະ ຕັດແຖບຜ້າຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໂນເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສາດສະດາຈານປະລິນຍາເອກ ເນຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ ແລະ ທ່ານ ຢາງໂປ ປະທານບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ, ມີບັນດາທ່ານຮອງອະທິການບໍດີ, ຕາງໜ້າຫ້ອງການ, ກົມ, ຄະນະບໍດີ, ອຳນວຍການສະຖາບັນ, ສູນ, ໂຮງໝໍ, ຫໍສະໝຸດ ແລະ ພະນັກງານທີ່ກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້, ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວໃຫ້ຮູ້ວ່າ, ໂຄງການກໍ່ສ້າງປະຕູໂຂງເຂົ້າມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ເປັນໂຄງການທີ່ໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ, ລວມມູນຄ່າທັງໝົດ 560,000 ໂດລາສະຫະລັດ, ຊຶ່ງຖືວ່າເປັນໂຄງການເລີ່ມຕົ້ນທີ່ບໍລິສັດມີຈຸດປະສົງສ້າງຄວາມໃກ້ຊິດ ເປັນນິມິດໝາຍຂອງການພົວພັນຮ່ວມມືທີ່ດີ ເພື່ອຈະກ້າວໄປສູ່ການສືບຕໍ່ຮ່ວມມືກັບມະຫາວິທະຍາໄລແຫ່ງຊາດ ໃນການພັດທະນາຊັບພະຍາກອນມະນຸດໃນຂັ້ນຕໍ່ໄປ, ລວມທັງການຮ່ວມກັນສ້າງຫຼັກສູດການຮຽນການສອນກ່ຽວກັບການປູກພືດສະໝຸນໄພເປັນຢາ, ເປັນໂຄງການສົ່ງເສີມການລົງທຶນພັດທະນາການກະສິກຳ ແລະ ປ່າໄມ້ແບບຍືນຍົງ ແລະ ພືດສະໝຸນໄພ ເພື່ອປຸງແຕ່ງຜົນຜະລິດກະສິກຳໃຫ້ເປັນສິນຄ້າທີ່ເປັນປະໂຫຍດແກ່ສັງຄົມ, ເວົ້າລວມວ່າສະເພາະແມ່ນໃນການພັດທະນາການຮຽນການສອນໃນສາຂາທີ່ກ່ຽວຂ້ອງຂອງມະຫາວິທະຍາໄລແຫ່ງຊາດ. ໂຄງການດັ່ງກ່າວຈະເລີ່ມລົງມືກໍ່ສ້າງນັບຕັ້ງແຕ່ມື້ວາງສີລາລຶກເປັນຕົ້ນໄປ ແລະ ຄາດວ່າຈະສຳເລັດກ່ອນວັນທີ 1 ທັນວາ 2025 ກ່ອນພິທີສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ການຊ່ວຍເຫຼືອລ້າໃນໂຄງການສ້າງປະຕູໂຂງຈາກບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ ຖືເປັນການປະກອບສ່ວນອັນໃຫຍ່ຫຼວງໃນການເສີມສ້າງພື້ນຖານໂຄງລ່າງໃຫ້ມະຫາວິທະຍາໄລແຫ່ງຊາດ ແລະ ເຮັດໃຫ້ມະຫາວິທະຍາໄລແຫ່ງຊາດມີໂສມໜ້າໃໝ່ຂຶ້ນຕື່ມອີກ. ສະນັ້ນ, ໃນນາມຄະນະພັກ, ຄະນະນຳມະຫາວິທະຍາໄລແຫ່ງຊາດ ສະແດງຄວາມຂອບໃຈຢ່າງຈິງໃຈມາຍັງບໍລິສັດທີ່ໃຫ້ທຶນຊ່ວຍເຫຼືອໃນຄັ້ງນີ້ ແລະ ເຊື່ອໝັ້ນວ່າ ພາຍໃຕ້ການຮ່ວມມືຂອງສອງຝ່າຍ ລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ ໃນຕໍ່ໜ້າຈະມີການຮ່ວມມືດ້ານວິຊາການ, ໂດຍສະເພາະການສ້າງຫຼັກສູດການຮຽນການສອນທີ່ຕິດພັນກັບການກະເສດ ເພື່ອເພີ່ມທາງເລືອກທີ່ຫຼາກຫຼາຍໃຫ້ກັບໄວໜຸ່ມໄດ້ເລືອກເຂົ້າສຶກສາ, ເປັນການສ້າງປະໂຫຍດໃຫ້ແກ່ສັງຄົມຫຼາຍກວ່າເກົ່າ.